ສະບາຍດີຍາມແລງ. ມື້ນີ້ 30 ເມສາ 2026 ມັນຕົ້ນ ເມືອງເລົ່າງາມ ແຂວງສາລະວັນ ເພິ່ນປູກແລ້ວໄດ໋ນີ້. ໂອ້ຍ ສະອອນດີພີ່ນ້ອງ ລຳຕົ້ນ ລຳມັນຕົ້ນເນາະ. ຊ່ວງນີ້ເປັນຊ່ວງລະດູເກັບກ່ຽວ ເອີຍ ບໍ່ແມ່ນ ເປັນຊ່ວງລະດູປູກຝັງ. ຊາວກະສິກອນມັນຕົ້ນເລົ່າງາມເຮົາອັນດັບໜຶ່ງເລີຍແຫຼະ ເກືອບວ່າປູກມັນນະ. ບໍລິເວນເຂດໃດກໍປູກມັນຄືກັນເນາະ ແຕ່ວ່າເລົ່າງາມນີ້ປູກມັນນີ້ເກືອບວ່າ ໂອ້ຍ 60-70 ເປີເຊັນພຸ້ນເດ້. ເປັນອາຊີບຫຼັກຂອງຊາວບ້ານເຂດນີ້ເນາະ. ບັນຍາກາດຍາມແລງຄືເກົ່າພີ່ນ້ອງເອີຍ ບໍ່ໄດ້ໄປທາງໃດ ພາເລາະຊົມເບິ່ງບັນຍາກາດເມືອງເລົ່າງາມຄືເກົ່າເນາະ. ດຽວພາຂີ່ລົດເຂົ້າໄປໃນເມືອງກ່ອນ. ນີ້ບັນຍາກາດຍາມແລງໆ ມັນຕົ້ນ ບ້ານເຕເມ ສັງທອງ ເມືອງເລົ່າງາມ ແຂວງສາລະວັນເຮົາເອງ. ວ້າວ ຊ່ວງນີ້ກະເປັນຊ່ວງທີ່ວ່າວິດປີໃໝ່ແລ້ວພີ່ນ້ອງເອີຍ. ເປັນຊ່ວງທີ່ກ້າວເຂົ້າສູ່ລະດູຝົນ. ມື້ວານນີ້ຝົນຕົກແຮງໄດ໋ຢູ່ເລົ່າງາມມັນ. ນີ້ ຕອນນີ້ກໍປູກ ໂອ້ ມັນຍາວຢຽດສຸດລູກຫູລູກຕາເລີຍ. ແຖວນີ້ບໍ່ຄ່ອຍເຮັດນາເດີພີ່ນ້ອງ ເຮັດແຕ່ສວນ ເຮັດແຕ່ສວນແຕ່ມັນ. ລານມັນກໍຫຼາຍເດ້ແຖວນີ້. ລານມັນນີ້ເກີດຂຶ້ນເປັນຕິກໆ ເກີດຂຶ້ນປານເຫັດປວກ. ຊື້ລຳມັນ. ຊ່ວງນີ້ສະຖານະການນ້ຳມັນນີ້ກໍເລີ່ມກັບມາເປັນປົກກະຕິຄືເກົ່າແລ້ວພີ່ນ້ອງເອີຍ ແຕ່ວ່ານ້ຳມັນນີ້ກໍຖືວ່າຄ່ອນຂ້າງຍັງວ່າສູງຢູ່ເນາະ ແຕ່ກ່ອນລິດ 20 ປາຍ ແຕ່ວ່ານ້ຳມັນລົງເດ້ ຖ້າຊິທຽບໃສ່ຄືຫວ່າງເດືອນກ່ອນ. ແອັດຊັງນີ້ນ້ຳມັນລິດໜຶ່ງ 33 ພັນບໍ່ ຫຼື 38 ນີ້ແຫຼະ. ກໍຖືວ່າລົງຫຼາຍຢູ່ ແຕ່ກ່ອນລິດ 50 ກາຊວນກໍປະມານ 40 ປາຍໜ້ອຍໜຶ່ງເນາະ. ຄືວ່າບໍ່ໄດ້ຍາດກັນໃສ່ນ້ຳມັນຄືແຕ່ກີ້ແລ້ວ ບໍ່ໄດ້ຂາດແຄນນ້ຳມັນຄືແຕ່ກ່ອນແລ້ວເນາະ. ໄປມາສະດວກແລ້ວບັດນີ້ກໍໄດ້ ແຕ່ວ່າຊິໄດ້ເພີ່ມເງິນຂຶ້ນໜ້ອຍໜຶ່ງ. ໂອ້ ເສດຖະກິດແນວນີ້ເນາະພີ່ນ້ອງເອີຍ ເງິນເຟີ້ຫຼາຍ. ມັນນີ້ກໍຈັກຊິເປັນລາຄາຫຼືບໍ່ປີໜ້ານີ້ ຖ້າວ່າລາຄາຍັງແບບນີ້ນີ້ກໍຊາວສວນກໍບໍ່ຢາກຍອມ ກໍຢາກຍອມຄືກັນເດ້. ນີ້ຄືບັນຍາກາດເຕເມສັງທອງ ເຕເມສັງທອງ. ສວນມັນເພິ່ນ ປາດ ສ່ວນຫຼາຍເປັນແບບ ເປັນທົ່ງເລີຍນະແຖວນີ້ ເປັນທົ່ງ ເປັນທົ່ງມັນ. ກໍຊິເວົ້າແຫຼະ ແຖວນີ້ມັນທຽບເປັນແຖວເຂດພູດອຍ ເຂດດົງ ພູພຽງບໍລະເວນເນາະ ອາກາດເຢັນໜາວ. ບ່ອນເຮົາຢູ່ນີ້ຍັງບໍ່ໜາວປານໃດ ຂຶ້ນໄປແຖວຜັກກູດນະ ບ່ອນຊາຍແດນຕິດເຊື່ອມຕໍ່ກັນລະຫວ່າງເມືອງລ້ອງງາກັບເມືອງປາກຊ່ອງ. ໂອ້ ຂີ່ລົດຂຶ້ນໄປແຖວອັນນ່າ ວັງຍາວຫັ້ນ ກາຍຄ້ອຍໂຕນັ້ນໄປນະ ໂອ້ ເຢັນ. ນີ້ຄືບັນຍາກາດຍາມແນວນີ້ຫັ້ນ ຂີ່ລົດໄປຫັ້ນ ເຢັນຂະໜາດເລີຍເດ້ ຜັກກູດເຮົານະ. ແຕ່ວ່າລົງມາລ້ອງງານີ້ຍັງຮ້ອນຢູ່. ອັນນີ້ຄືບັນຍາກາດບ້ານເຕເມສັງທອງ. ຈຸດນີ້ຈະເປັນສາມແຍກລົງໄປບ້ານງິ້ວເນາະ ມີປ້ຳນ້ຳມັນເປີດໃໝ່. ນ້ຳມັນກະຄົນບໍ່ຢາກຈະໃສ່ຄືແຕ່ກ່ອນແລ້ວເນາະ. ອັນນີ້ເປັນສາມແຍກລົງໄປເມືອງວາປີ ຈະຜ່ານເກັບເຜິ້ງ ນາໝີ ອອກໄປຮອດໜອງບົວພຸ້ນແຫຼະ ປະກົບໃສ່ກັບທາງເລກທີ 15 ເນາະ. ອ້າວ ພາມາເບິ່ງ ພາມາຂີ່ລົດເລາະຫຼິ້ນມື້ນີ້ ອັບເດດສະຖານະການບ້ານເມືອງລ້ອງງາເຮົາເດ້. ປ້ຳນ້ຳມັນກະບໍ່ໄດ້ຍາດ ຄົນບໍ່ໄດ້ຍາດໃສ່ຄືແຕ່ກີ້ແຫຼະ. ມື້ນີ້ບໍ່ໄດ້ເອົາໄມມາ ຖ້າວ່າສຽງລົບກວນກະຂໍໂທດຂໍອະໄພເດີພີ່ນ້ອງເອີຍ ລືມຖືໄມມາແດ່. ຂາຍລົດ ຕາເວັນກຳລັງລັບຂອບຟ້າຕົກດິນ. ໂຮງງານຈຽບແຜ່ນອາລູຊິງ ກວາງເກິງ ກວາງກິງ. ໂອ້ ໂຮງງານອາລູຊິງຫຼາຍເລີຍຢູ່ຈຸດນີ້. ແຖວນີ້ແຕ່ກີ້ຫັ້ນ ໂອ້ ດິນເປົ່າວ່າງຫຼາຍເດ້. ໂອ້ ມີສາວຖ່າຍຮູບງາມໆເລີຍ. ດິນເປົ່າວ່າງຫຼາຍເດ້ແຖວນີ້. ແຕ່ກີ້ເປັນອັນນ່າ ເປັນແບບຮົກໆແຖວນີ້ ເປັນປ່າເປັນຫຍັງ ດຽວນີ້ມີເຮືອນມີຫຍັງເຕັມເລີຍເນາະ. ຊ່ວງໜຶ່ງບ່າວຕິ່ງຫ່າງຫາຍໄປຈາກຢູທູບດົນເຕີບເນາະ ເນື່ອງຈາກວ່າລຸຍເຟສບຸກ ຄິດວ່າເຟສບຸກອັນນ່າ ຊິສ້າງລາຍໄດ້ໄດ້ຫຼາຍຫັ້ນນະ ເພາະວ່າເຫັນເພິ່ນກະເຮັດ ຊາວບ້ານຊາວຊ່ອງເພິ່ນເຮັດເຟສບຸກ ຄືວ່າໄດ້ເງິນແທ້ໆເນາະ ບ່າວຕິ່ງເລີຍວ່າລອງເຮັດເບິ່ງ ກະຜ່ານ ສ້າງລາຍໄດ້ຈົບເຈືອເດ້ພີ່ນ້ອງເອີຍ. ໂອ້ ແຕ່ວ່າບັດຮອດທີ່ບ່າວຕິ່ງເຮັດຜ່ານນະ ໄດ້ເງິນໜ້ອຍທີ່ສຸດເລີຍ ຖືກຊ່ວງທີ່ວ່າໄດ້ເງິນໜ້ອຍເນາະ ກະເລີຍວ່າຊິກັບມາເຮັດຢູທູບຄືເກົ່າແຫຼະ. ຮູ້ສຶກວ່າເຮັດຢູທູບນີ້ ລາຍໄດ້ສະຖຽນກວ່າເຟສບຸກຫຼາຍ. ເຟສບຸກເຮັດໄດ້ 12 ລ້ານວິວເນາະ ໄດ້ເງິນບໍ່ຮອດ 100 ຫຼຽນ. ແຕ່ຖ້າທຽບໃສ່ຢູທູບແລ້ວ ໂອ້ ຕ່າງກັນຫຼາຍເນາະ ຕ່າງກັນຫຼາຍ. ແຕ່ວ່າຄອນເທັນກໍອາດຈະຍາກໜ້ອຍໜຶ່ງເນາະ ແລະ ອີກຢ່າງໜຶ່ງກໍອາດຈະເປັນນຳບ່າວຕິ່ງບໍ່ຄ່ອຍມີເວລາແດ່ຊ່ວງນີ້ເນາະ ແລ້ວກະສະພາບເສດຖະກິດ ສະພາບເສດຖະກິດຄືນ້ຳມັນນີ້ແຫຼະ ອັນຫຼັກໆກໍໄດ້. ແຕ່ວ່າແນວໃດກໍຕາມ ກໍຢາກຂີ່ລົດເລາະຫຼິ້ນຄືເກົ່າ ຊິເອົາພາບບັນຍາກາດມາໃຫ້ພີ່ໃຫ້ນ້ອງຕິດຕາມຊົມຄືເກົ່າເດີ. ແຕ່ກ່ອນກໍຄິດຢູ່ໄດ໋ວ່າຢາກເຮັດຢູທູບນີ້ເປັນອາຊີບຫຼັກ ແຕ່ພໍຄິດໄປຄິດມາແລ້ວມັນເປັນອາຊີບຫຼັກບໍ່ໄດ້ພີ່ນ້ອງເອີຍ ເນື່ອງຈາກວ່າເຮົາກໍມີວຽກປະຈຳແດ່ ເຮົາຊິອອກຈາກວຽກປະຈຳມາເຮັດຢູທູບເລີຍ ກໍຄືວ່າມີສ່ຽງຫຼາຍຊ່ວງນີ້ກໍເນາະ ກໍເລີຍວ່າເຮັດຄວບຄູ່ກັນໄປ ກໍເລີຍວ່າເອົາເວລາວ່າງນີ້ແຫຼະມາເຮັດ. ເສົາອາທິດເນາະ ຫາລົດ ຂີ່ລົດເລາະຫຼິ້ນ. ໂອ້ ລົດອີ່ຫຍັງອັນນີ້ ຄືເປັນແນວນີ້ວະ? ຄົນຂັບຄືວ່າມາຢູ່ຂ້າງເບື້ອງນີ້? ເບິ່ງ ແປກວະ. ຄົນຂັບຢູ່ທາງຂ້າງເບື້ອງນີ້ນະ. ບ້ານໂນນສູງ ອັນນີ້ ທາງນີ້ບ້ານ ເຂົ້າໄປບ້ານນີ້ ເຂົາເຈົ້າປູກຜັກເດ້ພີ່ນ້ອງ ປູກແບບຕາມຫີນ ງາມອີກບ້ານນັ້ນກໍໄດ້. ບ້ານໂນນສູງ. ອໍ ດອກຫຍັງຄືງາມແທ້ ດອກຟາງຫວາ. 10 ກິໂລແມັດຕໍ່ຊົ່ວໂມງ ທາງລົງຄ້ອຍ. ອໍ ດອກໝາກຫາງຍູງເນາະ ແດງງາມອີ່ຫຼີພີ່ນ້ອງເອີຍ ແດງເຕັມຕົ້ນເລີຍ. ປະໂທ້ ຄັນປູກດອກອັນນີ້ຫຼາຍຕົ້ນນີ້ງາມເລີຍເດ້ນີ້ ບັດຍາມມັນບານ. ຫ້ວຍຕາປຸງ ມີຄົນມາອາບນ້ຳຢູ່ບໍ່ ຫຼືວ່າມີຄົນມາຫາປາພີ່ນ້ອງເອີຍ ກໍບໍ່ແນ່ໃຈຄືກັນ. ດຽວນີ້ເຮັດໃໝ່ແລ້ວນະ ຂົວນີ້ຮຽບຮ້ອຍເລີຍ ເປີດນຳໃຊ້ຢ່າງເປັນທາງການເລີຍ. ຖືວ່າຂົວເຫຼັກຕັ້ງແຕ່ເຂດສາລະວັນພຸ້ນແຫຼະມາເນາະ ຈົນຮອດປາກຊ່ອງ ເອີຍ ບໍ່ແມ່ນ ຈົນຮອດເມືອງບາຈຽງ ສາມແຍກຫຼັກ 21 ຫັ້ນ. ຂົວເຫຼັກທີ່ວ່າເພິ່ນເຄີຍເຮັດແຕ່ກີ້ຫັ້ນ ເພິ່ນຍົກເລີກອອກເບິດເລີຍ ເຮັດເປັນເບຕົງເລີຍລະດຽວນີ້. ສະບາຍ ເດີນທາງສະດວກສະບາຍພີ່ນ້ອງ. ວັດບ້ານເຫຼົ່າງາມ ເປັນວັດເກົ່າແກ່ທີ່ສຸດໃນເມືອງເຫຼົ່າງາມເລີຍແຫຼະ. ຢູ່ເມືອງເຫຼົ່າງາມນີ້ ຢູ່ຈຸດໃຈກາງເທດສະບານເມືອງເຫຼົ່າງາມແທ້ໆ ຈະມີຢູ່ສອງວັດ ວັດເຫຼົ່າງາມກັບວັດປາກທໍ່ ແລ້ວກໍວັດໃຫຍ່ ມີວັດໃຫຍ່ກວ່າໝູ່ເດ້ ຢູ່ເຫຼົ່າງາມນີ້ກໍຄືວັດອັນ ບ້ານໜອງຈົວຫັ້ນເດ້ ທາງເຂົ້າ ແຕ່ວ່າກໍຢາກໄກແດ່ໜ້ອຍໜຶ່ງ ປະມານ 10 ກວ່າກິໂລແມັດນີ້ແຫຼະພີ່ນ້ອງ 12 ບໍ່ ຫຼື 10 ເທົ່າໃດແຫຼະ ເດ້ ທາງເຂົ້າ ເຂົ້າໄປຈະເປັນທາງແດງ ທາງຢາງເນາະ ກໍເຂົ້າໄປໜອງຈົວກໍຊິເປັນ 3 ກິໂລແມັດເຂົ້າໄປນະ. ຕອນນີ້ເຮົາກໍມາຮອດແຖວຕະຫຼາດ ຈຸດໃຈກາງເທດສະບານເຫຼົ່າງາມເຮົາເນາະ. ເຫຼົ່າງາມຍາມແລງຄຶກຄື້ນເດ້ພີ່ນ້ອງ. ກໍຊິເວົ້າແຫຼະ ແຖວເຫຼົ່າງາມນີ້ ເປັນເມືອງເສດຖະກິດດີອັນດັບໜຶ່ງຂອງສາລະວັນ. ມີແຕ່ຄົນມີເງິນເດ້. ສັງເກດເບິ່ງເຮືອນແຖວນີ້ ສ່ວນຫຼາຍມີແຕ່ເຮືອນຫຼັງໃຫຍ່ ຢູ່ເຫຼົ່າງາມເດ້. ແຕ່ວ່າຍ້າຍແຂວງສາລະວັນມາຕັ້ງເຮັດເປັນເທດສະບານຢູ່ເມືອງເຫຼົ່າງາມນີ້ ເພາະວ່າຄຶກຄື້ນໂລດແຫຼະເນາະ. ສ່ວນຫຼາຍໄວໜຸ່ມ ໄວລຸ້ນໜຸ່ມສາວ ເຂົາເຈົ້າກໍບໍ່ໄດ້ໜີຈາກບ້ານໄດ໋ແຖວນີ້ ເຂົາເຈົ້າກໍຢູ່ບ້ານ ເຮັດໄຮ່ເຮັດສວນ ສວນກາເຟ ສວນມັນຕົ້ນເນາະ ເຂົາເຮັດແບບບໍ່ມີມື້ແບບພັກຜ່ອນເລີຍນະ. ເຂົາວິດສວນອັນນ່າ ກາເຟແລ້ວ ເຂົາກໍເຮັດມັນຕົ້ນເນາະ ເຮັດມັນຕົ້ນແລ້ວກໍລຸຍສວນກາເຟຊີ້ນະ. ມັນກໍເລີຍແບບໝູນວຽນເລີຍ ເປັນໂຄຈອນເລີຍ. ແຕ່ວ່າຄືນານີ້ແມ່ນບໍ່ມີເລີຍແຫຼະຢູ່ແຖວນີ້ ຈະຊື້ເຂົ້າກິນແຖວນີ້ ເຮັດນາບໍ່ໄດ້. ກໍບໍ່ແມ່ນວ່າ ຄວາມໝາຍວ່າເຂົາເຈົ້າບໍ່ຄ່ອຍນິຍົມເຮັດນານະ. ກະເລື່ອງເຮັດໄດ້ກະຊິໄດ້ຢູ່ ແຕ່ວ່າມັນເຮັດກາເຟ ແລ້ວກະເຮັດມັນນີ້ມັນໄດ້ດີກວ່າ ເຂົາກໍເລີຍເຮັດໂຕນີ້ເນາະ. ບໍ່ຄືທາງທົ່ງເນາະ ແຖວເມືອງຄົງ ແຖວສາລະວັນ ຕ້ອງໄດ້ເຮັດນາຢ່າງດຽວເນາະ ປູກອັນອື່ນບໍ່ໄດ້ເດ້. ວິດຍາມນາແລ້ວກໍຈັກຊິເຮັດຫຍັງບັດນີ້ ໄປຫາຄ້າຂາຍເອົາ. ເອົາ ຕອນນີ້ຂີ່ລົດມາແຖວຕະຫຼາດເນາະ. ຕະຫຼາດຍາມແລງເລົ່າງາມ. ຕະຫຼາດແລງເລົ່າງາມນີ້ກໍປິດຊ້າຄືກັນເດ້. ຂາຍດີ ຄົນນີ້ຫຼາຍ ມາຊື້ເຄື່ອງຊື້ຂອງ. ຊ່ວງນີ້ອຶ່ງເດ້ ຊ່ວງນີ້ ອຶ່ງແມ່ໄຂ່ ຕົ້ມຊົ່ວ ຕົ້ມສົ້ມໃສ່ໃບຂາມ ໂອ້ ສຸດຍອດເລີຍ. ບ້ານຫ້ວຍນ້ຳຊັນ ຫ້ວຍນ້ຳຊັນ ເດ້ ຂົວຫ້ວຍນ້ຳຊັນກະລຽບຮ້ອຍພີ່ນ້ອງ. ຫ້ວຍນ້ຳຊັນ ນີ້ ໂອ້ ແຕ່ວ່າທາງນີ້ສູງເດ້ພີ່ນ້ອງເອີຍ. ເຂົາເຮັດສູງແນວນີ້ເພື່ອອະນາຄົດຕໍ່ໜ້າໄດ້ເຮັດທາງໃໝ່ ເຂົາຕ້ອງໄດ້ຖົມທາງເນາະ. ເບິ່ງນະ ເປັນຂົວເກົ່າ. ໂອ້ ໃສ່ໂຊລາເຊວຄັກແນ່. ກໍຮູ້ເດ້ນີ້ວ່າໃສ່ໂຊລາເຊວ. ກາງຄືນມີໄຟເລີຍເນາະ. ຫ້ວຍນ້ຳຊັນ ປາກທໍ່ບັດນີ້. ວິດຂົວໂຕນີ້ໄປກໍຊິບໍ່ແມ່ນເທດສະບານແລ້ວພີ່ນ້ອງ. ອອກຈາກເທດສະບານ. ນີ້ທາງຂ້າງນີ້ເປັນໂຮງເລື່ອຍ ໂຮງເລື່ອຍເກົ່າ. ແຕ່ກີ້ເລົ່າງາມນີ້ມີໂຮງເລື່ອຍ ມີສອງໂຮງເລື່ອຍເນາະ ແຕ່ກີ້ເນາະ. ໄມ້ເດ້ ແຕ່ກີ້ ຄ້າໄມ້ ແບບວ່າໄມ້ທ່ອນໄມ້ຫຍັງນະ ເຂົ້ານີ້ເບິດແລ້ວ. ໂອ້ ລານກວ້າງຂະໜາດໃດ ໂຮງເລື່ອຍນີ້ ໂຮງເລື່ອຍໃຫຍ່. ແຕ່ວ່າດຽວນີ້ຈັກແມ່ນເປັນອີ່ຫຍັງລະ ບໍ່ຮູ້ເລີຍ ບໍ່ຮູ້ວ່າທາງໃນເພິ່ນເຮັດຫຍັງ ເພາະວ່າກຳແພງອ້ອມສູງໆ. ໂຮງເລື່ອຍເນາະ ດຽວໄປເຂົ້າໄປເບິ່ງບັນຍາກາດດ້ານໃນ. ເປັນລານມັນ ໜ້າຈະແມ່ນລານມັນເນາະ. ເອົາ ພີ່ນ້ອງເອີຍ ມາຮອດນີ້ກະຊິຈົບຄລິບໄວ້ພຽງສ່ຳນີ້ພີ່ນ້ອງ. ກະຖືວ່າພາມາເບິ່ງບັນຍາກາດເມືອງເລົ່າງາມຊື່ໆ ມື້ນີ້ ໃນມື້ວັນທີ 30 ເມສາ 2026 ເດີພີ່ນ້ອງເອີຍ. ພໍ້ກັນຄລິບໜ້າ ມື້ນີ້ຂໍຕົວລາໄປກ່ອນເດີ ສະບາຍດີ.